ແນວໃດ ສຸດນັ້ນແຫຼະນ້ອງເອີຍ ຈັກຊິວ່າແນວໃດເນາະ ມັນນອນຢູ່ເລົ້າເຂົ້າຫັ້ນນະ ບໍ່ຈັກຄວາມຊິວ່າເລີຍອ້າຍກະ ເພາະວ່າຢ່າງແຕ່ກ່ອນທີ່ວ່າທຸກຍາກກະຍັງຢູ່ເຮືອນຢູ່ຊານເນາະ ໂດຍ ແຕ່ວ່າອັນນີ້ມັນຢູ່ເລົ້າເຂົ້າພີ່ນ້ອງເອີຍ ບັດນີ້ເທື່ອເພິ່ນເອົາເຂົ້າມາໃສ່ເດ້ຊັ້ນວ່າ ມັນກະຊິຢູ່ໄດ້ບໍ່ ມັນຄັນຄາຍແຫຼະພີ່ນ້ອງເອີຍ ໂອ້ຍ. ກໍເດີນທາງມາທາງທີມງານລາວໃຕ້ຫັ້ນແຫຼະ ທາງທີມງານບໍ່ຕຽງແດ່ພີ່ນ້ອງເນາະ ກໍມາເບິ່ງນ້ອງນຸ່ງເພິ່ນເນາະ ຊິເປັນຈັ່ງໃດ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ ຄລິບເຕັມກໍຢູ່ໃນຄລິບຂອງບໍ່ຕຽງແຫຼະພີ່ນ້ອງເນາະ ໄປພີ່ນ້ອງ ສະບາຍດີເດີອ້າຍເດີ ໂດຍ ສະບາຍດີເດີ ເຊິ່ງບໍ່ເຈັບ ເຊິ່ງບໍ່ຝົນ ໂດຍ ເບິດທັງສອງເນາະ ມຸກຂອບໃຈຫຼາຍໆ ທີ່ພາມາຫານ້ອງເພິ່ນເນາະ ໂດຍ ໂດຍ ຂໍອະນຸຍາດ ໂດຍ ໂດຍ ໂອເຄ ປາດ ຄືກັນແທ້ ມັນບໍ່ລົງບໍ່ເຮີ້ຍບາດນີ້ ເອົາໂຕນີ້ ໂຕນີ້ໃສ່ອັນນີ້ເດີ ຈື່ເດີ ຂອງບໍ່ເຈັບໃສ່ໂຕນີ້ ໂດຍ ໂດຍ ຂອງບໍ່ຕຽງກໍອັນດຽວກັນໄດ້ກໍມັນ ຕະກີ້ໃຊ້ໂຕໃຫຍ່ ອັນນີ້ກໍບໍ່ມີເງິນເລີຍກໍໄດ້ໃຊ້ໂຕນ້ອຍ ຕົກອັບໄປ ໄມ້ກັນສັ່ນກໍພັງເບິດເລີຍ ໂອ້ຍ ພີ່ນ້ອງ ໃຊ້ງານບໍ່ໄດ້ ຢາກຖາມຄວາມຮູ້ສຶກຂອງອ້າຍ ແບບວ່າທີ່ແບບມາເຈີແບບນີ້ ແນວໃດ ສຸດນັ້ນແຫຼະນ້ອງເອີຍ ຈັກຊິວ່າແນວໃດເນາະ ມັນນອນຢູ່ເລົ້າເຂົ້າຫັ້ນນະ ບໍ່ຈັກຄວາມຊິວ່າເລີຍອ້າຍກະ ເພາະວ່າຢ່າງແຕ່ກ່ອນທີ່ວ່າທຸກຍາກກະຍັງຢູ່ເຮືອນຢູ່ຊານເນາະ ໂດຍ ແຕ່ວ່າອັນນີ້ມັນຢູ່ເລົ້າເຂົ້າພີ່ນ້ອງເອີຍ ບັດນີ້ເທື່ອເພິ່ນເອົາເຂົ້າມາໃສ່ເດ້ຊັ້ນວ່າ ມັນກະຊິຢູ່ໄດ້ບໍ່ ມັນຄັນຄາຍແຫຼະພີ່ນ້ອງເອີຍ ໂອ້ຍເນາະ ສຸດອີ່ຫຼີແຫຼະນ້ອງເພິ່ນກະໃຈອີ່ຕົນຢູ່ ແຕ່ບໍ່ຕຽງກະຫາກະມາທຳອິດ ມາຄັ້ງແລກ ກະຍັງບໍ່ຮູ້ວ່າຊິເລີ່ມຕົ້ນຈາກໃສຈັ່ງໃດຫັ້ນນະ ດຽວຊິຖາມຂໍ້ມູນເບິ່ງເພີ່ມຕື່ມກ່ອນ ວ່າເພິ່ນພໍມີທີ່ມີທາງ ມີດິນມີດອນຢູ່ບໍ່ ຫຼືວ່າຈັ່ງໃດ ຖ້ານ້ອງໄປຖາມເພິ່ນນັ້ນຢູ່ບໍ່ ເພິ່ນພໍມີດິນມີດອນຢູ່ບໍ່? ເຄີຍໄດ້ເວົ້າຢູ່ກັບເອື້ອຍເພິ່ນ ເພິ່ນກໍວ່າຢູ່ນີ້ກໍໄດ້ ເຂົາອະນຸຍາດຢູ່ນີ້ ເຈົ້າຂອງດິນກໍນີ້ແຫຼະເຮືອນ ເປັນເຮືອນຮອກກັນເນາະ ແມ່ນ ເວົ້າງ່າຍດິນເພິ່ນຖ້າຊິປຸກສ້າງປຸກຫຍັງກໍພໍມີຢູ່ແມ່ນບໍ່? ໂດຍ ມີ ແຕ່ວ່າເພິ່ນບໍ່ມີຄວາມສາມາດເຮັດຊື່ໆເນາະ ແມ່ນ ເພາະວ່າເຮົາກໍຕ້ອງຖາມເຜື່ອໄວ້ເພື່ອອະນາຄົດແຫຼະ ລາງເທື່ອເຮົາພໍເກັບກັນຫຍັງໄດ້ແລ້ວ ເຮົາກໍຈຶ່ງມາປຸກມາຫຍັງກະຕ໊ອບນ້ອຍໃຫ້ເພິ່ນເນາະ ພໍໄດ້ຢູ່ນະ ໂດຍ ກໍດີກວ່າຢູ່ເລົ້າເຂົ້າຫັ້ນນະ ມັນກໍບໍ່ໂພດ ຄົນເຮົາກໍຄົນທັງຄົນນະພີ່ນ້ອງເອີຍ ມັນຊົນມາລີ້ຢູ່ເລົ້າເຂົ້າ ມັນກໍເກີນໄປບາງເທື່ອ ທາງບ້ານເຮົາຄະລຳເພິ່ນນອນ ບໍ່? ແມ່ນ ໄດ້ກໍຕ້ອງ ບໍ່ແມ່ນເລົ້າເຂົ້າ ອັນນັ້ນຈັ່ງນອນໄດ້ ທີ່ຈິງລະຄະລຳຄືກັນ ແຕ່ວ່າບໍ່ມີທາງເລືອກ ຈຳເປັນເນາະ ແມ່ນ ພີ່ນ້ອງເອີຍ ເພາະວ່າເປັນຊົນເຜົ່າດຽວກັນບໍ່? ແມ່ນ ອັນດຽວກັນ ຊົນເຜົ່າກະຕູຄືກັນເນາະ ໂດຍ ໂດຍ ແຕ່ມັນກໍຄືເວົ້າຫັ້ນແຫຼະ ຄືວ່າເຈັບເວົ້າ ມັນຄືມັນຈຳເປັນເດ້ຊະ ແມ່ນ ເຮັດແນວໃດ ພີ່ນ້ອງເອີຍ ເນາະ ບໍ່ຕຽງກໍຫາກໍມາເຫັນທຳອິດເລີຍພີ່ນ້ອງເອີຍ ນ້ອງເພິ່ນນັ່ງຕະຢອດຕະແຢດຢູ່ນີ້ແຫຼະ ເອົາເຄື່ອງຂອງມາມອບໃຫ້ເນາະ ສະບາຍດີເດີລູກ ສະບາຍດີເດີນາງເອີຍ ສະບາຍດີ ສະບາຍດີເພິ່ນດູ ເນາະ ຫຼາຍເຕີບຢູ່ເຄື່ອງນີ້ກໍໄດ້ ພໍໄດ້ກິນເນາະ ບັນເທົາໄປເບື້ອງຕົ້ນກ່ອນນັ້ນແຫຼະ ເຂົ້າສານບໍ່ຮູ້ວ່າເບິດຫຼືບໍ່ ມອບເດືອນປາຍແລ້ວບໍ່ໄດ້ມາ ສອບໜຶ່ງບໍ່? ແມ່ນ ເບິດແຫຼະ ເພາະວ່າປະມານສາມສີ່ຄົນກິນເບິດເດືອນໜຶ່ງນະ ປະມານນັ້ນ ເພາະສ່ວນຫຼາຍເພິ່ນກິນແຕ່ເຂົ້າເດ້ ທີ່ຈິງລາວມີນ້ອງອີກສອງຄົນ ສາມຄົນ ແຕ່ວ່ານ້ອງເພິ່ນບໍ່ຄ່ອຍເຂົ້າໃຈ ມີນ້ອງຄົນໜຶ່ງຜູ້ຊາຍນະ ນ້ອຍ ໜ້າຈະໄປກັບພໍ່ກັບແມ່ແຫຼະ ແຕ່ວ່ານ້ອງເພິ່ນວ່າຢູ່ສອງຄົນກັນນະ ເຂົ້າໃຈແບບນັ້ນ ຢູ່ສອງຄົນແມ່ນ ເພາະວ່າເພິ່ນ ມັນບໍ່ມີຫຍັງດີເນາະ ໂດຍ ມັນກໍຕ້ອງກິນແຕ່ເຂົ້ານະ ພີ່ນ້ອງເອີຍ ນອກຈາກເຂົ້າແລ້ວກໍບໍ່ມີແນວກິນແລ້ວ ຕ້ອງກິນແຕ່ເຂົ້າຢ່າງດຽວ. ເພາະຄືຖ້າເຮົາຍັງວ່າ ກິນເຂົ້າແດ່ ໄປກິນນັ້ນນີ້ແດ່ ມັນກໍແລ້ວໄປ. ຄືຄົນໃນເມືອງນີ້ ບາງເທື່ອເພິ່ນບໍ່ໄດ້ກິນຮອດເຂົ້າ ກິນແນວອື່ນໄປແລ້ວກໍແລ້ວນະ ຈັບໆເຈັບໆໄປ. ແຕ່ວ່ານີ້ນ້ອງເພິ່ນອາໄສເຂົ້າເປັນຫຼັກເລີຍນະ. ໂດຍ ເປືອງບາດ. ບໍ່ມີຫຍັງກໍເຂົ້າມາຈ້ຳແຈ່ວເນາະ ເຂົ້າ ມີແຕ່ເຂົ້າເປັນຫຼັກ. ນ້ອງຜູ້ນັ້ນກໍເວົ້າບໍ່ໄດ້ ເປັນກືກະ ຄົນຈົບເຈືອເນາະ ໜ້າຕາຈົບເຈືອ ພີ່ນ້ອງເອີຍ ໃຫຍ່ມາກໍເປັນສາວ ຜູ້ຈົບຜູ້ງາມ ແຕ່ວ່າພັດເວົ້າບໍ່ໄດ້. ຕາອີ່ຕົນ ປັກໄຟຢູ່ໄວ້ຈັ່ງຊີ້ເລີຍ ລະວັງຈົກເດີລະ. ຕໍ່ແຕ່ນີ້ນະ ດອກໄຟກໍໄດ້ ນີ້ໄຟນີ້ ຈາກເຮືອນນີ້ແຫຼະ. ບໍ່ ສົມມຸດເລົ້າ ເຮົາເຄີຍເຫັນເລົ້າກໍມັນສູງຢູ່ ໄຄຢູ່ເນາະ. ແມ່ນ ມັນສູງ ມັນໂລ່ງໆ ອັນນີ້ມັນອັບໂພດນະ ມັນ ຊິຢືນກໍບໍ່ໄດ້. ຢ່າວ່າແຕ່ຢືນນະ ບ່າວຝົນ ນັ່ງກໍຍັງເຂົ້າບໍ່ວິດນະ ແບບນັ່ງກໍຍັງກົ້ມເຂົ້າຈັ່ງຊີ້ນະ. ໂອ້ ເຫັນຢູ່ຄລິບບ່າວຝົນໄປກັບບ່າວຕູນນະ ຕອນເຊົ້າ ເຫັນແມ່ລາວອອກມາຄານເອົາ. ອີ່ຫຼີອີ່ຫຼໍ ພີ່ນ້ອງເນາະ. ບ່າວຝົນນີ້ມາລ່າສຸດ ເຮົາບໍ່ໄດ້ມາຕອນລ່າສຸດ. ມາກັບບ່າວຕູນລ່າສຸດ ສອງຄົນ. ແລ້ວເຮືອນຜູ້ໜຶ່ງນັ້ນເດ້ ທີ່ວ່າຜູ້ຜົວຕາບອດຢູ່ໃສ? ພຸ້ນຕິ ທາງນັ້ນ ໃກ້ໆກັນ. ປະມານ 300 ແມັດນີ້ແຫຼະ ບໍ່ໄກດອກ. ຍ່າງໄປ ແລ້ວຈະໄປຫາລາວ ອີ່ຕົນເນາະ ພີ່ນ້ອງເອີຍ. ໂອ້ ບໍ່ຢາກບໍ່ຂະໜົມນີ້ລະ? ກິນໄໝ? ກິນບໍ່? ເພິ່ນບໍ່ກ້າກິນນະພີ່ນ້ອງ ກໍຄືຊິຢາກຢູ່. ເດັກນ້ອຍບໍ່ຢາກຂະໜົມນີ້ເປັນໄປບໍ່ໄດ້ແນ່ນອນ. ເອົາລະ ກິນ ກິນ ວ່ານັ້ນລະ ຈ້າ ຈ້າ ຈ້າຄືກັນເນາະ. ຈ້າ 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 ບໍ່ເວົ້າແລ້ວ ລາວຮູ້ຢູ່. ກິນລະ ເອົາ ເດີ ກິນລອງເບິ່ງດູ ກິນໃຫ້ເບິ່ງຢູ່ ເພາະຜູ້ໃຫຍ່ເພິ່ນຊື່ນໃຈ. ຜູ້ເພິ່ນຊື້ມາໃຫ້ຫັ້ນເດ້. ກິນລອງເບິ່ງ. ແຊບບໍ່? ແຊບບໍ່? ແຊບເພິ່ນວ່າໄດ໋. ອຽມ ອຽມເນາະ. ອຽມ ມັນຢາກສັບສົນເດ້ພີ່ນ້ອງ ຢູ່ພຸ້ນ ຢູ່ເຊໂປນເພິ່ນແອມ ແອມ ແອມ ແຊບ ງາມເດ້. ໂລະ ໂລະ ໂອ້ ແມ່ນ ຢູ່ພຸ້ນເພິ່ນອໍ ອໍ ໂອເຄ ຕ້ອງຮຽນໃໝ່ແລ້ວພີ່ນ້ອງເອີຍເນາະ. ກິນນະ ກິນໂລດລູກລະ ກິນຫຼາຍໆ ຈະໄດ້ມີເຫື່ອມີແຮງ. ເປັນຫຍັງດີລະເອີຍເນາະ ໃຫຍ່ມາເພິ່ນເວົ້າບໍ່ໄດ້ ຊ່າງເປັນແທ້. ອາກາດທາງນັ້ນຄືກັນບໍ່ອ້າຍ ກັບຢູ່ນີ້ນີ້? ຢູ່ນີ້ມັນຮ້ອນເດ້. ຮ້ອນບໍ່ນີ້? ໂອ້ ເປັນຊິຮູ້ ປຽກເບິດ ແຕ່ຂຶ້ນໄປພຸ້ນນະ. ແມ່ນບໍ່? ໂອ້ໂກ ໜັກກວ່ານີ້ອີກ ແບບນັ່ງຢູ່ຊື່ໆນີ້ ຍ້ອຍຊົ່ວ ເຫື່ອນີ້ຍ້ອຍ. ແຕ່ວ່າຕໍ່ໄປຊິບໍ່ປານໃດດອກ ເພາະຊິເຂົ້າຍາມໜາວເດ້. ຊ່ວງເດືອນມີນາ ເມສາ ພຶດສະພານີ້ ໂອ້ ໄໝ້ເລີຍແຫຼະ ອອກແດດນີ້. ແຕ່ອັນນີ້ມັນກໍຍັງວ່າຮ້ອນ ຕັ້ງແຕ່ກາງເວັນນະ ຕອນແລງມາມັນກໍເຢັນ ຕອນເຊົ້າກໍເຢັນເນາະ. ແຕ່ຮ້ອນກາງເວັນຊື່ໆ. ລົງແຕ່ລົດນີ້ຮູ້ສຶກຕ່າງເລີຍທາງນີ້ນີ້ ມາທາງນີ້ ທາງເຊກອງເຮົາມັນຮ້ອນ ຄ້າຍໆຄືຈຳປາສັກ ຄ້າຍໆກັນ ບໍ່ຄືປາກຊ່ອງເຮົາ. ປາກຊ່ອງສະແຕງເຮົາໜາວ. ມັນຊິປະມານທຳນອງແບບດຽວກັນເບິດແຫຼະເນາະ ທົ່ວເຂດອື່ນນະ ເຂດພຽງນະ ພີ່ນ້ອງ ປາກເຊ ຂຶ້ນມາແຖວສາລະວັນ ອັດຕະປື ແບບດຽວກັນ ຮ້ອນໆເບິດ. ມາເຢັນແດ່ແຕ່ທ່າແຕງໄປຫາປາກຊ່ອງນີ້ແຫຼະ. ແມ່ນ ລົງເຊກອງນີ້ກໍຮ້ອນ. ທີ່ເຢັນໆແດ່ນະ ແຕ່ທີ່ເຫຼືອກໍຮ້ອນເບິດນັ້ນແຫຼະ. ຂະໜາດອ້າຍຂຶ້ນເໜືອພຸ້ນກໍຍັງຮ້ອນ. ຮ້ອນບໍ່? ຮ້ອນເດ້ ຄິດວ່າໜາວເດ້. ອ້າຍໄປໄຊຍະແຖວຫຼວງພະບາງ ແຖວພຸ້ນກໍຮ້ອນ ຮ້ອນແບບດຽວກັນນີ້ແຫຼະ. ແຕ່ມັນຊິເຢັນໆແດ່ ໝ່ອງໃດທີ່ ເມືອງໃດທີ່ມັນເປັນຄ້າຍໆວ່າຄືປາກຊ່ອງແຫຼະ ມັນເມືອງທີ່ພູເຂົາຫຼາຍໆ ມັນກໍເຢັນຈັກໜ້ອຍ ນັ້ນແຫຼະ. ອ່ະ ກິນໂລດ ກິນໂລດລະ. ກິນ ກິນ ກິນ. ເປັນຫຍັງ ໃຫ້ນ້ອງກິນບໍ່? ໂດຍ. ກໍຄືແພງນ້ອງແທ້. ກິນໂລດນີ້ ເອົາ ກິນ ກິນ ກິນ. ບໍ່ຮູ້ວ່າເຂົາເຈົ້າຊິກິນຈັກມື້ນີ້ ໄຂ່ກັບມາມ່ານີ້. ກໍຊິໄດ້ຢູ່ມັ້ງ ສັກສີ່ຫ້າມື້ ຫຼືອາທິດໜຶ່ງ. ອາທິດໜຶ່ງໜ້າຈະໄດ້ ໄດ້ຢູ່ ຖ້າປະຢັດ. ມາຫານ້ອງເພິ່ນໃໝ່ອີກ ຖ້າກ່ອນຊິເມືອ ບ່າວຕຽງກໍບໍ່ຮູ້ວ່າຊິຢູ່ໄດ້ຈັກມື້ ເພາະແມ່ກໍບໍ່ຄ່ອຍສະບາຍແດ່ນະ ເທື່ອທາງບ້ານເພິ່ນໂທມາວ່າເພິ່ນປ່ວຍໜັກ ກໍແມ່ນຕ້ອງໄດ້ເມືອນະ. ກໍຢູ່ຟັງເບິ່ງສອງສາມມື້ນີ້ແຫຼະພີ່ນ້ອງເອີຍ. ກິນ ມີເຫື່ອມີແຮງກໍໄປໂຮງຮຽນ ໄປຮ່ຳໄປຮຽນ. ມື້ນີ້ມີຮຽນຫຼືວ່າມື້ນີ້? ອອກແຮງງານ. ອອກແຮງງານ. ພໍດີຂາດເລີຍ ທີມງານເຮົາມາ ກາຍໂມງແລ້ວຕິນີ້. ພໍດີເລີຍຕິ ພໍດີເລີຍ. ພໍດີໄປໂຮງຮຽນ. ອອກແຮງງານນະ ຂະນ້ອຍບໍ່ໄປແລ້ວຄູເອີຍ ຂະນ້ອຍຂໍຢຸດກ່ອນ. ອອກແຮງງານເຮັດຫຍັງລະ? ທຳຄວາມສະອາດບໍ? ໂດຍ. ເພິ່ນເຮັດຫຍັງ? ປັດຫ້ອງ. ປັດຫ້ອງ. ໂດຍ. ຄືປັດໄວແທ້ ແຕ່ເກົ່າວັນສຸກແຕ່ວ່າປັດຫ້ອງ. ຄູຢາກພັກໄປກ່ຽວເຂົ້ານະເບິ່ງນີ້. ທາງນີ້ກໍເລີ່ມສຸກແລ້ວໄດ໋ເນາະ. ແມ່ນໆ ເລີ່ມສຸກແລ້ວ. ເລີ່ມສຸກແລ້ວເຂົ້ານະ. ມານີ້ສຸກ. ນາບ່າວຕຽງກໍກ່ຽວໄດ້ເຄິ່ງໜຶ່ງ ຍັງເຄິ່ງໜຶ່ງ. ຈັກເຮັກຕານະ? ໂອ້ຍ 3-4 ເຮັກຕານະ ບໍ່ໄດ້ກວ້າງ ຫຼາຍ ແຕ່ມັນຍ່ອມໆນະ ມັນທົ່ງໜຶ່ງ 2-3 ເຮັກຕາ ທົ່ງໜຶ່ງກໍ 2-3 ເຮັກຕາຊີ້ນະ. ຈັກ ມີສອງສາມທົ່ງ. ສອງສາມທົ່ງ ທົ່ງໜຶ່ງ 2-3 ເຮັກຕາ. 3-4 ເຮັກຕານີ້. ປາດໂທ້ ລວມເບິ່ງບໍ່ຝົນ. ບ້ານເຮົາສູງສຸດກໍມີແຕ່ເຮັກຕາ. ໄຮ່ນາ ອັນວ່າເລື່ອງນາ ເພາະວ່າແຖວບ້ານອ້າຍມັນພຽງເດ້. ແມ່ນ ມັນພຽງເບິດເລີຍເດ້ນ້ອງເອີຍ ມັນພຽງເບິດເລີຍ. ມັນສະຫັນຍັງໜ້ອຍຢູ່ເດ້. ໜ້ອຍ. ບາງຄົນເຈົ້າດຽວ 10 ກວ່າເຮັກຕາກໍມີ ທົ່ງດຽວນະ. ຈົບແລ້ວ ໂອ້ ເຮັດເປັນຕົວເດືອນ. ໃຜມີນາບໍ່ທຸກນະ ທາງເຮົາມີເຂົ້າກິນ. ແຕ່ສ່ວນຫຼາຍຢູ່ພຸ້ນມັນຊິບໍ່ຄ່ອຍມີດອກຄົນອຶດເຂົ້າ ເພາະມັນເປັນພູພຽງນີ້ ມີນາແທບທຸກຄົນ. ກໍຍັງໂອເຄຢູ່ ຢ່າງໜ້ອຍຢ່າງບໍ່ໄດ້ກໍຄອບຄົວໜຶ່ງກໍມີແຫຼະ 50-60 70-80 ກະສອບຫັ້ນນະ. ມັນກໍກຸ້ມກິນຢູ່ ປະມານນັ້ນແຫຼະ. ສະແດງວ່າເຂົ້າບໍ່ງາມ. ແມ່ນ ເວົ້າໝາຍເຖິງຜູ້ອັນ ບໍ່ມີ ມັນແມ່ນບໍ່ມີຊຸດຫັ້ນນະ. ເວົ້າໝາຍເຖິງວ່າຄົນທີ່ຢ່າງບໍ່ມີຊຸດ ຢ່າງມີນາໜ້ອຍສຸດໆກໍໄດ້ແຫຼະ ປີໜຶ່ງ ກໍໄດ້ 200 ປາຍນີ້ແຫຼະ. ໂຢ ເຮັດບໍ່ໄດ້ເຕັມສະຕິງເດ້ ເຮັດແຕ່ສອງທົ່ງໜຶ່ງ ມັນບໍ່ໄຫວແຫຼະ ທົ່ງໜຶ່ງຈະປະໄວ້ໃຫ້ຄົນເຮັດ. 200 ປາຍ ມັນກໍກຸ້ມກິນຫັ້ນແຫຼະ. ບໍ່ກິນບໍ່ເບິດດອກ ຊ່ຳກິນຊື່ເນາະ. ກິນ 50-60 ນີ້ກໍນັ້ນແຫຼະ ຄອບຄົວໜຶ່ງຊິກິນຫຼາຍປານໃດ. 50-60 ນີ້ກໍກຸ້ມແລ້ວປີໜຶ່ງ. ກໍຕັ້ງທາງອ້າຍກໍບໍ່ໄດ້ເຮັດດອກ ສ່ວນຫຼາຍກໍມີເວລາເຮັດມີແຕ່ຕູ້ພໍ່ເພິ່ນ ຕູ້ພໍ່ເພິ່ນກໍເພິ່ນຄົນເຖົ້າເດ້ ຄົນເຖົ້າຢູ່ບ້ານເຮົາກໍຄືນ້ອງຮູ້ແຫຼະ ເພິ່ນບໍ່ຢາກຢູ່ຊື່ໆນະ ອ້າຍບໍ່ໃຫ້ເຮັດ ແຕ່ເພິ່ນກໍເຮັດໄປ ຄືກັນ. ຄືເຮັດ ແມ່ບໍ່ເຈັບ ບໍ່ຢາກຢູ່ຊື່ໆນະ ໄປເລີຍ. ປະມານນັ້ນແຫຼະພີ່ນ້ອງເອີຍ. ກໍເຮັດພໍໄດ້ກິນເພິ່ນວ່າ. ກໍໄຄແນ່ຢູ່ ເຂດນັ້ນບໍ່ຄ່ອຍອຶດເຂົ້າອຶດນ້ຳປານໃດ ມັນເປັນທົ່ງພຽງ ພຽງເບິດເລີຍ ພຽງເຂດສາລະວັນ ແບບນັ້ນແຫຼະ ມີແຕ່ທົ່ງໄຮ່ທົ່ງນາແບບດຽວກັນ. ຄືກັນກັບທາງນີ້ນະ ກໍຄືທາງນີ້ແຫຼະ ຖ້າທາງບ້ານນອກເມືອງກະລຶມນີ້ ເຮືອນນີ້ເຮັດໄດ້ ຄັນມີຄົນຢາກຊ່ອຍສ່ຳໃດສ່ຳໜຶ່ງ ເພາະວ່າມີໄມ້ເດ້. ຄືແຖວນີ້ນີ້ຄືບ້ານນອກບໍ່ມີເລີຍໄມ້ແຖວນີ້ ຫາຍາກ ເນາະ ມີແຕ່ຊື້ເອົາ. ແບບນັ້ນ ຖ້າຢູ່ບ້ານນອກນີ້ມີໄມ້. ຄັນໄປເລື່ອຍສ່ຳໃດສ່ຳໜຶ່ງກໍໜ້າຈະໄດ້. ໄປທາງໃດກໍເຫັນແຕ່ກົກໄມ້ເນາະ. ເຮັດສ່ຳໃດສ່ຳໜຶ່ງ ຄືຜູ້ກົບໄມ້ເມື່ອວານນີ້ເດ້ ເອົາໄມ້ທຳມະດານີ້ມາເຮັດເຮືອນກໍໄດ້. ແຕ່ວ່າດຽວນີ້ຜຸພັງຄືກັນ. ຄິດຢາກໄປຢູ່ ອ້າຍກໍມີເວລາກໍຢາກຊວນທາງນ້ອງໆໄປຢູ່. ຢາກໄປທາງນອກໆພຸ້ນນະ ທາງເຮົາໄປກີ້ພຸ້ນແຫຼະ ທາງໄປບຸກ ຢາກໄປເຂດນອກແດ່ນະ. ຄັກໂລດແຫຼະ. ອ້າຍຢາກໄປນຳ ແມ່ນ ຢາກໄປນຳອ້າຍ. ແຕ່ວ່າບັດດຽວເບິ່ງຕາລາງເບິ່ງເວລາອີກເທື່ອໜຶ່ງກ່ອນ. ໂດຍ ແລ້ວເຮົາກໍຈັ່ງນັດກັນຈັກເທື່ອນະ. ໂດຍ ຈະໄດ້ຕຽມເຄື່ອງຕຽມຂອງມາໃໝ່. ໂດຍ ຈະໄດ້ໄປ ເພາະວ່າມັນຢາກໄປໝ່ອງມັນສຸດໆ ໝ່ອງທີ່ຄົນເຂົ້າບໍ່ເຖິງນະ. ແມ່ນ ທາງນັ້ນນີ້ຄົນບໍ່ເຖິງອີ່ຫຼີ. ແບບຄົນທີ່ບໍ່ເຄີຍໄປຊ່ວຍເຫຼືອໄດ້ ແບບເພິ່ນແບບທຸກອີ່ຫຼີຫຼໍນະ. ແຕ່ຢູ່ແຖວເຂດໃກ້ນີ້ກໍມີຢູ່ທຸກອີ່ຫຼີຫຼໍ ມັນກໍເປັນບາງຄອບຄົວຄືແບບນີ້ແຫຼະ. ຜູ້ມີຢູ່ມີກິນກໍມີຢູ່ເນາະ. ແຕ່ມັນກໍ ລອງໄປເຈີຢູ່ ແບບເຂົາກິນເຂົ້າກິນນ້ຳນີ້ ລອງກິນຄືເຂົາກິນຄືກັນ. ທຳອິດວ່າເຂົາແບບ ເຂົາໃຫ້ແບບເຂົ້າຄືທາງບ້ານເຮົານະ ເຂົາໃຫ້ເຮົາພິເສດນະ. ບັດເຮົາກໍວ່າເຮົາກໍຢາກກິນແບບເຂົາກິນນະ ພໍດີປົນກັບມັນ ມັນ 80 ເຂົ້າແຕ່ 20 ເປີເຊັນ ກິນບໍ່ໄດ້ ແຕ່ວ່າກໍກິນແລ້ວກໍເທີນໄດ້ເວົ້າເລີຍ. ເອີ ເຮົາເຄີຍໃຊ້ຊີວິດແບບນີ້ ນອນນີ້ບໍ່ຢາກເວົ້າ ບໍ່ແມ່ນອັນນີ້ນີ້ ນອນເທິງຕຽງຄືກັນ ບາງຄົນກໍນອນຕິດພື້ນເລີຍ. ເຂົານອນປະມານ ນ້ອງໄປມາແລ້ວໃຊ່ບໍ່? ແມ່ນໆ 26 ຫຼັງຄາເຮືອນ. ບ້ານໃດ? ບ້ານຫຍັງ? ບ້ານຫ້ວຍໄລ່ ເມືອງກະລຶມບໍ່? ແມ່ນ ເມືອງກະລຶມ. ແຕ່ວ່າມັນບໍ່ໄກກວ່າບ້ານທີ່ເຮົາໄປນະ. ແຕ່ວ່າທາງຕ່າງ ໄປທາງເມືອງກະລຶມເລີຍ ທາງນັ້ນ. ຖ້າມີເວລາກໍໄປລອງເບິ່ງເນາະ ເພາະວ່າເຮົາກໍ ບ່າວຕຽງກໍມີເຄື່ອງຂອງຢູ່ ແຕ່ບໍ່ຫຼາຍປານໃດ ກໍປະມານນີ້ແຫຼະ ປະມານຈັກ 20-30 ຊຸດນີ້ ປະມານແບ່ງເປັນຄອບຄົວ ຄອບຄົວໄປ. ຖ້າມີເວລາ ຖ້ານ້ອງໆວ່າງ ມັນວ່າງຕົງກັນນະ. ເຮົານີ້ ນ້ອງໆນີ້ວ່າງເບິດແລ້ວ ວ່າງເບິດບໍ່? ປະຕິເສດບໍ່ໄດ້. ໂອເຄ ໂອເຄ ຈັ່ງຄຸຍກັນຊີ້ນະເນາະ. ໂດຍ ໂດຍ. ແຕ່ວ່າຄືວ່າຊິໄປນີ້ ທາງບ່າວຝົນນີ້ຄິດຢ້ານຢູ່ ແຕ່ວ່າກໍໄປ ຫາກຄິດຢ້ານ ບໍ່ເຄີຍໄປນະ ທາງ ຄືອ້າຍໄປບ້ານ ແມ່ນ ໂອ້ ມັນສ່ຽງເດ້. ຄັນໄປຍາມຝົນນີ້ ບາງທີຄັນມັນຖະຫຼົ່ມເລີຍ ຕາຍເລີຍ. ຕາຍ ຄືບ່ອນນ້ອງລົງຄລິບຫັ້ນເດ້ ອ້າຍຈອດລົດໄວ້ ປາດໂທ້ ຄັນມັນທັບນີ້ລຽບຮ້ອຍ ໜີບໍ່ໄດ້. ເພາະວ່າຍາກແບບນັ້ນບໍ່? ນີ້ຄືໄປແບບນັ້ນ ບໍ່ ທາງນັ້ນນີ້ຕ່າງ ບໍ່ຢ້ານປານໃດ. ເຮົາເວົ້າທາງບ້ານສະລຸຍນະ ເວົ້າແລສະລຸຍ ແຕ່ຖ້າອ້າຍນະບໍ່ຢ້ານ ແຕ່ວ່າມັນທາງຄອບຄົວເຮົາ ທາງເຮັດໄດ້ຊະ ທາງເອື້ອຍຮັກ ພໍ່ຮັກແມ່ຮັກ ຈັ່ງຊີ້ແລ້ວເພິ່ນກໍຫ້າມເດ້. ແມ່ນ ຫຼາຍສຽງຫ້າມວ່າ ຖ້າບໍ່ຈຳເປັນກໍບໍ່ຢາກໃຫ້ໄປຫັ້ນເດ້. ແມ່ນ ຄັນໄປກໍໄປຍາມແລງ ຕ້ອງສຳຫຼວດກ່ອນ. ແມ່ນ ຍາມແລ້ງຍາມຫຍັງກໍໄດ້ຢູ່ ແຕ່ວ່າຍາມຝົນນີ້ແນ່ໆແຫຼະ ຄືຢ້ານຢ່າງດຽວກໍຢ້ານຕົວດິນມັນສະໄຫຼຫັ້ນ. ແມ່ນ ເວລາມັນມາມັນບໍ່ຮູ້ເມື່ອເດ້. ທາງຍາກກໍຊື່ນະບໍ່ວ່າດອກ ເຮົາກໍຄ່ອຍໄປກໍໄດ້ ແຕ່ວ່າມາແບບບໍ່ຕັ້ງໂຕແຫຼະ ມັນຝົນຕົກລິນນີ້ ວໍ ລົງມາບາດດຽວ ອັນຕະລາຍຢູ່. ເຄີຍເປັນຢູ່ທາງກະລຶມນີ້. ຄົນໄປໃສບໍ່ໄດ້ເລີຍ ມັນຕັນເລີຍທາງ ທາງນັ້ນກໍເຫວ ມີແຕ່ກັບຄືນນັ້ນແຫຼະ. ຖ້າບໍ່ມີແນວຢູ່ແນວກິນກໍອົດຢູ່ຫັ້ນແຫຼະ. ເນາະ ຢ້ານວ່າລາງເທື່ອເຮົາ ສົມມຸດເຮົາໄປມັນຕັນທາງໄວ້ເນາະ ມັນກັບລົດບໍ່ໄດ້ຊັ້ນໃດ ບ່າວຝົນ ເຈົ້າເຄີຍໄປເດ້ເນາະ. ບໍ່ ສະລຸຍ ສະລຸຍ ບໍ່ທັນໄປ ແບບວ່າມັນທາງມັນພໍດີຕະຫຼົມລົດເດ້. ແມ່ນ ສົມມຸດເຮົາຕົງໄປນີ້ ມັນກໍ ຝັ່ງນີ້ກໍເຫວນະ ຝັ່ງນີ້ກໍພູເຂົາຊັນ ແມ່ນ ເຈາະໄປທາງຂ້າງມັນຊີ້ ແລ້ວສົມມຸດວ່າດິນທັບທາງຂ້າງໜ້ານະ ແມ່ນຄືຖອຍຢ່າງດຽວນະ ຖອຍຢ່າງດຽວ ກັບລົດກໍຍັງບໍ່ໄດ້ນະ. ແມ່ນ ມັນພໍດີລົມແຕ່ລົດ ກໍຊິວ່າອັນຕະລາຍນະ ຖອຍກັບໄປກັບມາຢູ່ຫັ້ນແຫຼະ ຢ້ານບໍ່ວິດອີກ. ແຕ່ລົດບ່າວຝົນກໍບໍ່ເປັນຫຍັງດອກ ຄືລົດອ້າຍຕຽງຄືກັນນະ. ໃຊ່ ບໍ່ຍາກດອກ ມີໂຟວິນ. ແຕ່ວ່າພໍ່ເພິ່ນເຄີຍເມືອຢູ່ທາງນັ້ນ ແຕ່ກໍບໍ່ຮອດສະລຸຍ ມີບ້ານໜຶ່ງອີກເດ້ ບ້ານອູງ ບ້ານອູງ. ບ້ານອູງໄກເຕີບ ໄດ້ ຊິເວົ້າຫຍັງລົດບ່າວຝົນ ລົດບ່າວດີ ບໍ່ແມ່ນໂພມັນຍັງໄປ ໄອ້ລີກໍຍັງ ບໍ່ ຄັນໄອ້ຕຽງບໍ່ຂັບນີ້ບໍ່ຂຶ້ນເດ້ ໄອ້ລີ ລາວຍັງເຈັບຫົວກັບໄອ້ຕຽງຄືກັນ. ອູ້ ເສຍດາຍລົດ ວ່າມັນເສຍດາຍ ມັນ ອ້າຍລາວຢ້ານເດ້ ແມ່ນ ເກືອບຕົກເຫວເດ້ ຄ້າຍໆແບບບໍ່ຢາກ ມັນໄຫຼ ບໍ່ຄ່ອຍຢຽບເດ້ ແບບບໍ່ຄ່ອຍນັ້ນ ມັນກໍບໍ່ຂຶ້ນນະ. ບ່າວເມກນະ ຮັກແຕກຮັກແຕນເລີຍ ອວກພຸ້ງ. ເອົ້າ ມັນຂັບສອງເນາະ ແມ່ນ ເຮົາກໍຕ້ອງໃຊ້ກຳລັງນະ ທັງຂຶ້ນນະເດ້ ມັນບໍ່ຄືຂັບສີ່ໄດ້ ເຮົາຄ່ອຍຂຶ້ນກໍໄດ້ ມັນຍ່າງຂຶ້ນສີ່ຕີນເດ້. ລົດຈັກກໍຍັງຊິຂຶ້ນບໍ່ໄດ້ຢູ່ຫັ້ນ ລົດຈັກ. ພໍດີລົດທີ່ເຮົາເຈີນີ້ ຄົນບ້ານທົ່ງຫວາຍເຂົາໄປ ຢູ່ຫັ້ນປະມານ 5 ຊົ່ວໂມງ ຕອນເຮົາໄປເຂົາມາເດ້ ເຮົາເຈີຢູ່ ພໍດີເຂົາເລົ່າພວກດຸມຫັ້ນນະ ດຸມ ແມ່ນ ເຂົາກໍໄປຊ່ອຍຄືກັນ ພີ່ນ້ອງຢູ່ຫັ້ນເດ້. 5 ຊົ່ວໂມງຄ້າງລົດຢູ່ຫັ້ນ ລົດມັນໄດມັນໄປເນາະ ແມ່ນ ໂອ້ ລົດພວກດຸມ ໂຕເຫັນໃນຄລິບຫັ້ນບໍ່? ຢູ່ບ້ານຕະລຸຍບໍ່? ແມ່ນ ຢູ່ບ້ານຕະລຸຍ ຮຸນໄດຂາວໆນະ ໂຕຍຸ ແມ່ນບໍ່? ໂຕພວກອ້າຍ ບໍ່ແມ່ນ ບໍ່ແມ່ນ ນັ້ນຕ່າງຫາກ ເຮົາເຈີແຕ່ວ່າຍິນເຂົາເລົ່າ 5 ຊົ່ວໂມງ ແຕ່ວ່າແບບດຽວກັນນັ້ນແຫຼະ ລົດກໍປະມານນັ້ນແຫຼະ. ແຕ່ອັນນັ້ນນະ ເພິ່ນມາແກ່ເຄື່ອງໄປຂາຍນະ ແຕ່ເຮົາ ສຸກ ຊ່ອຍເພິ່ນ. ໂອເຄ ຂອບໃຈຫຼາຍໆ ອ້າຍ ມີແຕ່ວ່າຊິໄປເອົາເຄື່ອງກ່ອນ. ໂດຍ ດົນເດືອນປາຍຄືກັນ. ເຄື່ອງ ເອົາ ໄປເອົາເຄື່ອງມາໃຫ້ນ້ອງເພິ່ນ. ດຽວຈັ່ງໃດຈັ່ງວ່າກັນເນາະ. ໂດຍ. ເລື່ອງເດີນທາງໄປ ພີ່ນ້ອງເອີຍ. ເຊີນອ້າຍພັກຜ່ອນໄດ້ກ່ອນ. ໂດຍ ໃຊ້ ໂດຍ ຕົວນີ້ຂອງ ບໍ່ຝົນ ບໍ່ຝົນເນາະ. ໂອເຄ. ໂດຍ ຂອບໃຈ ຂອບໃຈ. ຢູ່ດີມີແຮງ. ໂດຍ ໂດຍ. ເຈົ້າ ຂອບໃຈ. ຂອບໃຈ ຂອບໃຈ. ໄປ ບາດນີ້ ໂທ້ ພີ່ນ້ອງເອີຍ ສະບາຍດີເນາະ. ສະບາຍດີ. ໄດ້ ມອບອັນນີ້ບໍ່ຝົນ ໃຫ້ນ້ອງເພິ່ນເລືອກ. ເລືອກເບິ່ງ ຕົວໃດພໍດີ. ເລືອກໃຫ້ນ້ອງໃຫ້ແມ່. ໜ້າຈະໄດ້ເບິດຫັ້ນນະ ງາມ. ໄດ້ເສື້ອນັກຮຽນ. ເລືອກໂລດ ເອົາເບິດເລີຍ ພີ່ນ້ອງ. ຖ່າຍ ຖ່າຍ ກ່ອນ. ສະບາຍດີອ້າຍເບິ່ງ. ສະບາຍດີ. ປາດເຕີ ຫຼໍ່ເນາະ. ໂອ້ຍ ເສື້ອງາມ. ເສື້ອໃຜ? ເສື້ອແມ່ພິມ ເສື້ອແມ່ພິມ. ເສື້ອແມ່ພິມບໍ່? ປາດເຕີ ອ້າຍບໍ່ຖ່າຍບໍ່? ຖ່າຍນຳກັນໂລດອ້າຍ. ກ້ອງລາວຄືເອົາກັບລົງ. ບໍ່ຖືກ ບໍ່ຖືກ ບໍ່ຖືກອ້າຍ. ກ້ອງລົງລຸ່ມ ເອົາຂຶ້ນເທິງ. ຕ້ອງເອົາກ້ອງຂຶ້ນເທິງ. ບໍ່ໄດ້ ບໍ່ໄດ້. ເປັນໃຈໂຕນແທ້ວະ. ໃນບາດບໍ່? ບໍ່ແມ່ນ. ບໍ່ແມ່ນ. ໂອ້ FC. ອະດີດໃນບາດ. ໂອ້ ໂດຍ. ປີ 2007 53. ໂດຍ ສະບາຍດີເດີພໍ່ເດີ. ດີ ສະບາຍ ດີ ໂດຍ ໂດຍ ໂດຍ. ແຕ່ເພິ່ນກໍຢູ່ນີ້ດີແລ້ວເນາະ. ເອີ ອອກໄປຫັ້ນ. ມາຢູ່ພີ້. ອໍ ຈັກ ເລື່ອຍເຊົ່າ. ເຮືອນຊານເພິ່ນດີໆ ກໍທັນໄດ້ມີຕິ. ເດ້ ເຊົ່າເພິ່ນກຳລັງເລື່ອຍ. ກຳລັງເລື່ອຍເສົາ. ໂອ້ ກຳລັງເລື່ອຍເສົາ. ນັ້ນເດ້ ຄັກແລ້ວ ຄັກແລ້ວຊັ້ນ. ເລີ່ມແລ້ວເດ້. ມີເສົາແລ້ວເນາະ. ມີເສົາ ບໍ່ທັນມີສັງກະສີ. ເອີ ບໍ່ທັນມີ. ດຽວບ່າວຝົນຈັດໃຫ້ ຖືກເລກກ່ອນ. ຂາຍກາເຟເລີຍກ່ອນບໍ່? ແມ່ນ ໄດ້ ເອົາ ໄດ້ເບິດບໍ່? ເອົາເລີຍ. ແມ່ນ. ໂດຍ ໂດຍ. ມາບອກຊິເປັນຫຼັງ. ຊ່ອຍກັນຜູ້ເລັກຜູ້ນ້ອຍເນາະ. ເອີ ແມ່ນ. ໄດ້ແລ້ວ ເອົາ ຍັດຄືນເນາະ. ເອົາເບິດນີ້ແຫຼະ ຍັດຄືນ. ໄວ້ໃຫ້ແມ່ຫຍັງຈະໃສ່ນະ. ປັນໃສ່ແລ້ວລູກ ປັນກັນໃສ່. ອີຕົ້ນ ຈັກຊິຊ່ອຍຈັ່ງໃດລະ. ສຸດແລ້ວ ພາໄອ້ຕຽງມາກໍເບິດແລ້ວສ່ຳນັ້ນແຫຼະ ເຮົາກໍຢາກຊ່ອຍສ່ຳນັ້ນ. ນາຍໃຫຍ່. ເອີ ຊິວ່າ ເອີ ຊິຖ່າຍ ໄດ້ພາບ. ໂອ້ໂທ້ ພີ່ນ້ອງເອີຍ. ມາ ມາ ມາ. ເຄີຍຕິດຕາມລາຍການເພິ່ນ. ໜຶ່ງ ສອງ ສາມ. ໄດ້ເດ້. ຊິໄດ້ງາມບໍ່ຮູ້ແລ້ວ ຂຶ້ນກັບໂທລະສັບ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂຶ້ນກັບໂທລະສັບ. ໂອ້ ສະແດງວ່າຮູ້ແລ້ວຊັ້ນ. ໂອ້ ບິນລີ ຊ່າງຮູ້ໝົດເບິ່ງ. ນີ້ຮູ້ບໍ່ນີ້? ຜູ້ນີ້ ບໍ່ຮູ້ເດ້ ວ່າແບບມັນປີກຍ່ອຍເດ້. ປີກຍ່ອຍ ໂອ້ ມີປີກຍ່ອຍ. ບໍ່ຮູ້ແນວໃດ. ບ່າວເຈັບ. ບ່າວເຈັບ ບ່າວເຈັບ. ມີຄືກັນ ໄດ້ເຫັນຢູ່. ເຫັນບໍ່? ເຫັນ. ໂອ້. ເພາະວ່າເຫັນກໍຢ້ານ ເພາະວ່າຫາ ລາວຫາກໍເຫັນນຳຄລິບນຳໃດນຳຊ່ອງທີ່ເຮົາກໍທັນໄດ້ ຍັງໄດ້ຮູ້ຈັກຊື່. ແມ່ນໆໆ. ກໍຊິເຫັນຢູ່ດອກ. ແມ່ນ ເຫັນນັ້ນແຫຼະ. ເພາະວ່າທາງບ່າວຕຽງເພິ່ນ ເຫັນ ເພິ່ນເຫັນ ມັນມີຫຼາຍເດ້. ສ່ວນຫຼາຍນະ ມັນເຫັນໃນເພຈ. ສ່ວນຫຼາຍ ຄົນສ່ວນຫຼາຍຮູ້ໃນເພຈ ເພຈຄົນລາວເຮົານີ້ເພິ່ນມັກເບິ່ງ ມັກຫຼິ້ນເຟສເດ້. ແມ່ນ. ແຕ່ວ່າຢູ່ໃນຢູທູບນີ້ກໍບໍ່ປານໃດດອກ. ເຈົ້າເຫັນເຮົາໃນໃສສ່ວນຫຼາຍ? ຢູທູບ. ຢູທູບບໍ່? ໂອ້ ເຂົ້າຢູທູບໂລດ. ໃນເຟສກໍເຫັນບໍ່? ເອີ ແຮງໂຕຊ່າງແຫຼະ ຈັກປີ ໂອ້ ແຮງຄັກໝູ່ຫົວ. ແນວໃດຈັກປີ? ເດ້ ຖາມແມ່ເຖົ້ານັ້ນເດ້. ເອີ ອາຍຸ ຖາມອາຍຸລາວຈຳບໍ່ໄດ້ຊີ້ນະ. ນີ້ລະ ອາຍຸລາວ 80 90 ແຕ່ວ່າ ໂຕແມ່ມັນເສຍນະ. ລຸງບຸນມີຫັ້ນ. ເອີ ແມ່ມັນເສຍ ຢູ່ເມືອງພີນນັ້ນ. ເອີ ຢູ່ເມືອງພີນພຸ້ນ. ສະຫວັນນະເຂດ. ໄປຮຽນບໍ່? ເອີ ໄປຮຽນແຫຼະ ບໍ່ແມ່ນເສຍ ໄປຮຽນ. ຄລິບເກົ່າເດ້ຫັ້ນ. ເອີ 3 ປີ. ໂດຍ. 3 ປີ. ໂດຍ ໂດຍ. ເພິ່ນເຫັນແຕ່ເຫິງອີ່ຫຼີ. ເຫັນຫຼາຍນີ້ ຄັນວ່າຖ່າຍພວກເຜົ່ານີ້ ເຂົາເວົ້າພາສາລາວລຸ່ມບໍ່ແຈ້ງເລີຍ ເຮົາຢາກຫົວນະ. ແມ່ນ ບໍ່ໄດ້ ເພິ່ນກໍບໍ່ເຂົ້າໃຈແດ່. ແມ່ນໆ ເຂົາ ລາງເທື່ອເພິ່ນອາຍຸ 70-80 ແມ່ນ ເພິ່ນກໍເວົ້າວ່າ 7-8 ປີ. ມັນກໍເພິ່ນບໍ່ຮູ້ອີ່ຫຼີແຫຼະ ເພິ່ນເວົ້າອີ່ຫຼີ ແຕ່ວ່າເຮົາເບິ່ງມັນ ຕາມຄວາມເຂົ້າໃຈຂອງເຂົາແຫຼະ. ແມ່ນ ເຂົາບໍ່ເຂົ້າໃຈເດ້. ແຕ່ວ່າເຮົາບັດຄືຕະຫຼົກ ແຕ່ເພິ່ນກໍວ່າເວົ້າອີ່ຫຼີຫັ້ນແຫຼະ. ໂດຍ ໂດຍ ຂອບໃຈ ຂອບໃຈ. ໂດຍ ໂດຍ ໃສ່ເສື້ອຜ້າເບິ່ງ. ມາ ທາງນີ້ບັດນີ້ພີ່ນ້ອງເອີຍ ຕໍ່ບັດນີ້ ອັນນີ້ເປັນເຄື່ອງຂອງແມ່ເພັນເດີ ແມ່ເພັນຈາກຝັ່ງໄທ. ແມ່ເພິ່ນກໍຝາກມາໃຫ້ແຕ່ດົນແລ້ວ ເດືອນໜຶ່ງ ເດືອນປາຍນີ້ແຫຼະ ແຕ່ວ່າກໍບໍ່ໄດ້ມາຫານ້ອງຄືເກົ່າ. ຂອບໃຈເປັນບໍ່? ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຈຸແມ່ໆເພິ່ນທີ່ຊ່ອຍນ້ອງໃນມື້ນີ້ຫັ້ນນະ. ອວຍພອນເປັນບໍ່? ຄັນບໍ່ເປັນ ອ້າຍຊິພາອວຍພອນ ເປັນບໍ່? ມີບໍ່? ບໍ່. ພະນົມມືຊັ້ນ ນົມມື. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ແມ່ເພັນ. ແມ່ເພັນ. ທີ່ສົ່ງເຄື່ອງມາໃຫ້. ທີ່ສົ່ງເຄື່ອງມາໃຫ້. ຈັ່ງໃດກໍຂໍໃຫ້ແມ່. ຈັ່ງໃດກໍຂໍໃຫ້ແມ່. ຈົ່ງມີແຕ່ຄວາມສຸກ. ຈົ່ງມີແຕ່ຄວາມສຸກ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ສາທຸ. ສາທຸ. ໂດຍ ໂອເຄ ຈຸອ້າຍກໍຊິກັບກ່ອນເດີ ເພາະວ່າຊິໄປຫາທາງອ້າຍຜູ້ຕາບອດຫັ້ນນະ. ມື້ໜ້າກໍຊິມາອີກ. ມື້ໜ້າຊິມາໃໝ່ເດີ. ໂດຍ. ໂດຍ ບາຍບາຍ ບາຍບາຍ ບາຍບາຍເດີ ເວົ້າບາຍບາຍ. ລາວເວົ້າບໍ່ເປັນ ພີ່ນ້ອງເນາະ. ໄປ ບັດນີ້ບ່າວຝົນ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ເພັນທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນນະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ບາຍບາຍ ພີ່ນ້ອງ ບາຍ.